ຈົ້າໜ້າທີ່ທຳລາຍໜັງຄວາຍໜຶ່ງໂຕນ ທີ່ນຳເຂົ້າບໍ່ຖືກຕ້ອງຈາກຕ່າງປະເທດ, ອາດມີຄວາມສ່ຽງຕໍ່ການນຳເຊື້ອພະຍາດສັດມາແຜ່ລະບາດ. ວັນທີ 23 ກໍລະກົດ 2024 ຜ່ານມາ, ຂະແໜງລ້ຽງສັດ ແລະ ການປະມົງ, ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ທຳລາຍຜະລິດຕະພັນສັດປະເພດໜັງຄວາຍ 1,000 ກິໂລກຣາມ ຫຼື ໜຶ່ງໂຕນ ດ້ວຍການຂຸດຂຸມຝັງເລິກ 2 ແມັດ ແລະ ໂຮຍດ້ວຍປູນຂາວຂ້າເຊື້ອ, ແລ້ວນຳເອົາໜັງຄວາຍທັງໝົດລົງຝັງຕາມດ້ວຍໂຮຍປູນຂາວທັບອີກຄັ້ງ, ຫຼັງຈາກນັ້ນກໍເອົາດິນລົງຖົມຈົນເຕັມຂຸມ ຖືວ່າສຳເລັດໃນການທຳລາຍ. ໜັງຄວາຍດັ່ງກ່າວແມ່ນນຳເຂົ້າຈາກປະເທດໃກ້ຄຽງແບບບໍ່ຖືກຕ້ອງ ແລະ ມີຄວາມສ່ຽງຕໍ່ການນຳເອົາເຊື້ອພະຍາດສັດມາແຜ່ລະບາດຢູ່ນະຄອນຫຼວງວຽງຈັນ. ຂຸດແລ້ວເນາະ ຈົກໆ ເພື່ອປ້ອງກັນບໍ່ໃຫ້ມີບັນຫາເລື່ອງກິ່ນບໍ ບັນຫາເລື່ອງພະຍາດສັດແຜ່. ອັນນີ້ຊິໄດ້ຈັບທຳລາຍ. ໂອ້ຍ ໂອ້ ໂທດ.